ໂອເຄເນາະ. ອັນເຮືອນອາເຈືອງ ດິນອາເຈືອງ 12 ຄູນ 15 ບໍ່ ຫຼືອີ່ຫຍັງ 12 ຄູນ 15 ມັນຈັກລ້ານວະ 10 ປາຍລ້ານພຸ້ນນະ 10 ຮະ ແລະມີແຕ່ທຳຄວາມສະອາດ ຕົ້ນມົງຕົ້ນໄມ້ເຈົ້ານີ້ກໍແມ່ນໄດ້ເອົາອອກເບິດແລ້ວນີ້ ຄັນໄດ້ນະ. ເອົາຕົ້ນໝາກໝີ່ນີ້ເອົາໄວ້ບໍ່? ຕົ້ນໝາກໝີ່ນີ້ຄັນຊິເອົາອອກກໍເອົາອອກ. ຄືເຮົາຊິຢາກກິນ ແຕ່ເຮົາກໍ ຄັນມີເຮືອນກໍຢາກໄດ້ເຮືອນຫຼາຍກວ່າ ເນາະ. ອ່ະເນາະ ພີ່ນ້ອງ ນີ້ເນາະ ຫຼັງຈາກທີ່ຊື້ທີ່ຊື້ທາງເນາະ ທາງນ້ອງເພິ່ນເຮັດແປນເອີເຕີດຢູ່ບາດນີ້ເນາະ ທາງປ່າທາງຮຽບຮ້ອຍແລ້ວພີ່ນ້ອງ ແປນໝົດແລ້ວເນາະ. ຖືວ່າແນວໃດເດ້ ເພິ່ນຊິປັບດິນບໍ່ ຫຼືຈັ່ງໃດນີ້ພີ່ນ້ອງ? ມີແລ້ວບໍ່ງົບປັບດອກປັບດິນເນາະ? ດຽວຍັງໄປຖາມນ້ອງເພິ່ນອີກເທື່ອໜຶ່ງເນາະ. ຕອນນີ້ນ້ອງເພິ່ນກະກຳລັງຄຸຍກັບພໍ່ຕູນ ພໍ່ບຸນຄົງຢູ່ເນາະພີ່ນ້ອງເອີຍ. ເອົາ ກ່ອນອື່ນກໍກັບທັກທາຍສະບາຍດີເດີເນາະ ພໍ່ແມ່ພີ່ນ້ອງ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບໍ່ໄລຄືເກົ່າເນາະພີ່ນ້ອງເອີຍ. ເອົາ ມື້ນີ້ກະທາງບໍ່ໄລກໍວ່າຊິເດີນທາງກັບແລ້ວລະເນາະພີ່ນ້ອງເອີຍ ເພາະວ່າເມຍໂທມາວ່າໃຫ້ເມືອໄຖນາກ່ອນເນາະ ຢອດເຂົ້າຢອດນ້ຳກ່ອນພີ່ນ້ອງເອີຍ ມັນບໍ່ມີຜູ້ເຮັດເນາະ. ກໍມີແຕ່ບໍ່ໄລກັບເມຍນີ້ແຫຼະພີ່ນ້ອງເອີຍ. ກໍໄດ້ວ່າເມືອເຮັດໃຫ້ມັນແລ້ວມັນທົ່ວກ່ອນເນາະ ເມືອໄຖນາກ່ອນພີ່ນ້ອງ. ປະມານສອງສາມມື້ ຫຼື ສີ່ມື້ພຸ້ນແຫຼະພີ່ນ້ອງເອີຍ ເພື່ອຊິແລ້ວເນາະ. ໄຖນາມັນແລ້ວມັນທົ່ວກ່ອນ ຈັ່ງຊິຂຶ້ນມາ ບາດນີ້ເຮັດວຽກເຮັດງານ ມັນຈັ່ງສະບາຍໃຈເຮົາແດ່ເນາະ. ແລ້ວກະສີດຢາຄຸມຫຍ້າອີ່ຫຍັງນຳແດ່ແຫຼະພີ່ນ້ອງເອີຍ ຫຼາຍຢ່າງຢູ່ເນາະ ເພື່ອຊິໄດ້ກິນເຂົ້າແຕ່ລະເມັດ. ໂອ້ ຍາກເດ້ພີ່ນ້ອງເອີຍເນາະ. ໂອ້ ມີສຽງເດັກນ້ອຍໄຫ້ລະບາດນີ້. ໄຫ້ດີແທ້. ວ່າບໍ່ໄລວ່າຊິຢອດເອົາພີ່ນ້ອງເອີຍ ປີນີ້ເນາະ ວ່າຊິຈ້າງຄົນຢອດເນາະ ບໍ່ຮູ້ວ່າເພິ່ນຊິເອົານຳເທົ່າໃດເນາະ. ນາກໍບໍ່ຫຼາຍດອກ ປະມານສີ່ໄຮ່ໃຫຍ່ ແລ້ວກໍໄຮ່ນ້ອຍກໍປະມານ 10 ປາຍໄຮ່ເນາະພີ່ນ້ອງ ປະມານນັ້ນ ໄຮ່ນ້ອຍ 10 ປາຍໄຮ່ ເປັນໄຮ່ກະປອກກະແປກ ຄືທີ່ວ່າບໍ່ໄລຕັດຫຍ້າໄປລອບກ່ອນໆນັ້ນແຫຼະພີ່ນ້ອງເອີຍ. ຫຍ້າມັນຂຶ້ນຫຼາຍເນາະ ບໍ່ຮູ້ວ່າຊິຢອດແລ້ວມັນຊິເປັນຫຼືບໍ່ເນາະ ເພາະວ່າມັນເປັນນາໂນນພີ່ນ້ອງເອີຍ. ເພາະວ່າປົກກະຕິບໍ່ໄລກໍມີແຕ່ດຳເອົາເນາະ ບາດນີ້ບັດບໍ່ໄລມາວຽກໃນນີ້ເນາະພີ່ນ້ອງເອີຍ ເມຍບັດເຮັດຢູ່ຜູ້ດຽວ ດຳຢູ່ຜູ້ດຽວຫັ້ນນະ ມັນກໍ ໂອ້ ອີ່ໂຕນເມຍເນາະ. ຄັນເຮົາຊິຈ້າງເພິ່ນບັດເຮົາບັດເງິນເຮົາບໍ່ມີເນາະພີ່ນ້ອງ ກໍຕ້ອງຄອຍເຮັດຄອຍຫຍັງໄປຫັ້ນແຫຼະ. ອັນນີ້ບໍ່ໄລວ່າຊິເມືອໄຖປະໄວ້ ປະໄວ້ ແລ້ວກະຊິຈ້າງເພິ່ນຢອດເອົາເນາະ ບໍ່ຮູ້ວ່າເພິ່ນຊິເອົາເທົ່າໃດເນາະ. ໄຖປະໄວ້ ປະໄວ້ ແລ້ວກະຢອດ ຢອດ ຄັນເຮົາຊິທັງຈ້າງທັງໄຖທັງຢອດ ບັດທຶນເຮົານີ້ແຫຼະມັນບໍ່ເຖິງພີ່ນ້ອງເອີຍ. ຖ້າໄດ້ຍິນຖາມເພິ່ນເວົ້າວ່າຊິກະທັງຢອດທັງຫຍັງກະຢູ່ໃນປະມານຈັກ 3 ລ້ານປາຍໆ ຫຼື 4 ລ້ານ ຕົກຢູ່ 4 ລ້ານ ພີ່ນ້ອງເອີຍນະ ທັງໄຖ ທັງຄາດ ທັງຢອດ ເພິ່ນວ່າເນາະ. ເພິ່ນຢາກໄດ້ນຳ 3 ລ້ານ ຫຼື 4 ລ້ານນີ້ແຫຼະ ເພິ່ນເນາະ ໄດ້ຍິນເມຍເວົ້າ ແຕ່ທັນໄດ້ຖາມລາຍລະອຽດເນາະ ເພາະວ່າເຂົາປ້າເຂົາລຸງນາຂ້າງໆ ເພິ່ນຢອດແລ້ວເບິດແລ້ວເນາະ ເມຍກໍເລີຍໂທເມືອວ່າ ເອົາ ໃຫ້ເມືອຢອດເຂົ້າຢອດນ້ຳກ່ອນ ເພິ່ນວ່າເນາະ. ກະໂອເຄເນາະ ພີ່ນ້ອງເອີຍ ເຮົາກະເພື່ອເຮັດວຽກເຮືອນຊານໃຫ້ມັນແລ້ວມັນທົ່ວກ່ອນເນາະ ຈັກອັນໃດບໍ່ຫຼາຍກະ ອັນໃດຢາກຫາເງິນແດ່ ອັນໃດຢາກເຮັດວຽກໃນເຮືອນໃນຊານແດ່ເນາະ ກະເຮັດໂຕເຂົ້ານີ້ແຫຼະກ່ອນ ພີ່ນ້ອງເອີຍ ມັນເຮົາຈັ່ງບໍ່ໄດ້ຊື້ເນາະ ຈັ່ງບໍ່ໄດ້ຊື້ ມັນຈັ່ງ ເຮົາບໍ່ມີ ຍັງມີເຂົ້າກິນໄດ໋ເນາະ ກະຍັງໂອເຄນະ ພີ່ນ້ອງເອີຍ. ອາດຊິເດີນທາງກັບບ້ານກັບບ່າວຕູນ ພີ່ນ້ອງເອີຍ ມື້ນີ້ເນາະ ສອງຄົນເນາະ ແລະ ປະມານ 3-4 ມື້ ຈຶ່ງຊິໄດ້ເດີນທາງກັບຂຶ້ນມາເນາະ ແລ້ວວຽກແລ້ວງານຢູ່ບ້ານກ່ອນ ພີ່ນ້ອງເອີຍ ຢອດເຂົ້າກ່ອນ. ລະດູນັ້ນນະ ເຮັດບໍ່ທັນລະດູເພິ່ນນີ້ກະເຂົ້າກະບໍ່ງາມເດ້ ພີ່ນ້ອງເອີຍ ມັນບິດໜ້າເພິ່ນເດ້ ມັນກະບໍ່ງາມ. ໂອ້ ພີ່ນ້ອງເອີຍ ແປນເອີດເຕີດ ພີ່ນ້ອງເອີຍ. ໂອ້ ພີ່ນ້ອງເອີຍ ປ້າ ຈູດຄວັນກຸ້ມກຸ້ມຢູ່ບັດນີ້ເນາະ. ເວົ້າອີ່ຫຍັງກັນເນາະບັດນີ້? ເຮົາລຸ້ນວ່າໄດ້ບໍ່ ໄດ້ບໍ່ ຮອດມື້ໄດ້ແທ້ດີ ແບບເຮົາກະດີໃຈ ນອນຫຼັບເຕັມ ໂດຍ ສະບາຍດີເດີ ໂດຍ ໂດຍ ເປັນແນວໃດ? ຄືຈັ່ງວ່າດີໃຈ ດີໃຈຢູ່. ໂດຍ ດີໃຈແຮງ. ເພິ່ນວ່ານອນບໍ່ຫຼັບເລີຍ ໄດ້ດິນມື້ຄືນນີ້. ບໍ່ ມື້ຄືນນີ້ນອນຫຼັບ ນອນຕັ້ງແຕ່ຫົວຄ່ຳພຸ້ນນະ ແຕ່ວ່າຕອນມື້ວັນເສົາຫັ້ນເດ ມື້ວັນສຸກ ມື້ວັນເສົາ ໂອ້ຍ ຄິດວ່າລຸ້ນ ແບບເຮົາລຸ້ນຢາກໃຫ້ມັນຮອດມື້ວັນທິດໄວໆ ເພື່ອເຂົາຊິຊື້ດິນໃຫ້ເຮົາ ແລ້ວກະພໍໄດ້ປຸບ ອັນນີ້ເຮົານອນຫຼັບເຕັມອີ່ມ ຍັງບໍ່ທັນແບບ ຍັງບໍ່ທັນໄດ້ ນອນແບບ ກະຄິດແບບຄິດຫຼາຍ. ກໍຄືທາງອ້າຍນີ້ແຫຼະ ຕອນນັ້ນແບບວ່າທາງບ່າວໄລເນາະ. ໂດຍ. ກໍແບບວ່າທີ່ແບບວ່າແນະນຳ ມີເຮັດເຮືອນ ມີງົບມາແຈ້ງເພິ່ນເນາະ ເພິ່ນກໍມາຖາມຄວາມຮູ້ສຶກ ເພິ່ນກໍໂຢ ນອນບໍ່ຫຼັບພຸ້ນແຫຼະ. ຫຼັບອີ່ຫຼີ ພໍດີແບບວ່າເຫັນເສົາເຫັນເຮືອນເຫັນອີ່ຫຍັງ ເຄື່ອງອີ່ຫຍັງມາຕອນນັ້ນ ໂອ້ ເຮົາກະເຮັດວຽກກໍບໍ່ມ່ວນບໍ່ໄຫຼ. ໂດຍ. ວ່າແຕ່ ຄິດຮອດແຕ່ ຄິດຮອດຕະຫຼອດຢູ່ເຮືອນ ພໍດີ ອັນນີ້ກໍຄື ນອນກະ ໂອ້ ຢາກໄດ້ໄວໆນະ ແບບນັ້ນນະ. ຄັນ ເຮົາຢາກໄດ້ຮອດ ຢາກໃຫ້ຮອດມື້ນັ້ນໄວ. ໂດຍ. ຄັນມີງົບຊື້ຊົງຊື້ເສົາມານີ້ ແຮງຊິຢ້ານບໍ່ໄປເຮັດວຽກຢູ່ນີ້ເນາະ. ໂດຍ. ດີບໍ່ດີອາດຊິແນມເບິ່ງແຕ່ເຊົ້າຫັ້ນກໍບໍ່ຈັກ. ໂດຍ. ເພາະວ່າຢ້ານບໍ່ໄດ້ໄປເຮັດວຽກຊ້ຳຫັ້ນນະ. ແມ່ນ. ດີໃຈ. ກໍແບບເຮົາຢູ່ເຮືອນແລ້ວກໍເບິ່ງແຕ່ເສົາເຮົາເອງ. ບໍ່ ນ້ອງ ແບບວ່ານ້ອງເຮັດວຽກນີ້ ແບບວ່າມື້ນ້ອງພັກນີ້ເພິ່ນກໍໄລ່ໃຫ້ ຫຼືວ່າເພິ່ນບໍ່ໄດ້ໄລ່? ບໍ່ໄດ້ໄລ່. ໂດຍ. ເຂົາຊິໄລ່ເປັນລາຍມື້ເອົາໄດ໋. ໂດຍ. ເຫັນເຮົາບໍ່ມາ ເຂົາກໍຊິຕັດ ເຫັນເຮົາບໍ່ຢາກໃຫ້ເຂົາຕັດ ເຮົາກໍ ມື້ນີ້ເຮົາກໍຖືວ່າຕັດອອກຈາກແບບ ແລ້ວກໍໄປເຮັດງານຊົດເຊີຍໄປອີກມື້ໜຶ່ງ. ໂດຍ ຊົດເຊີຍອີກມື້ໜຶ່ງ. ກໍເງິນມັນກໍອອກຊ້າກວ່າເກົ່າອີກ. ໂດຍ ຊ້າກວ່າເກົ່າ. ບາງເທື່ອຫັ້ນໝູ່ອອກເບິດແລ້ວ ຍັງແຕ່ຂ້ອຍ ເຂົາກໍມາຖາມ ເອົ້າ ມື້ໃດເດ້ເຈົ້າຊິໄດ້ເງິນເດືອນຫັ້ນ. ໂອ້ ເປັນແນວນັ້ນເນາະ. ຕອບບໍ່ເປັນ. ຄັນເຮົາຢາກໄດ້ພ້ອມໝູ່ກໍຄືໃຫ້ເພິ່ນຕັດ. ຕັດ ແລ້ວເຮົາກໍໄດ້ໜ້ອຍດຽວ ໄດ້ໜ້ອຍດຽວ ແລ້ວບັດນີ້ເຮົາຊິຊື້ນ້ຳ ຊື້ເຂົ້າຈັ່ງຊີ້ຫັ້ນ ກໍບໍ່ພໍ. ເປັນແນວໃດຊະ ອັນເລື່ອງດິນນີ້ ອັນມີງົບປັບດິນປັບຫຍັງນະບໍ່? ກະຍັງບໍ່ຮູ້ຄືກັນ ຖ້າລຸ້ນເບິ່ງກ່ອນ ແຕ່ວ່າທາງບ່າວບຸນມາ ບຸນສາລະວັນບອກວ່າ ກະພໍມີຢູ່ງົບນຳອ້າຍເພິ່ນ ແຕ່ວ່າລືມແລ້ວຈັກເທົ່າໃດ 10 ລ້ານບໍ່ 10 ປາຍລ້ານບໍ່ ເທົ່າໃດຂ້ອຍກໍລືມແລ້ວ. 10 ລ້ານບໍ່ນຳບ່າວບຸນ? ປະມານນັ້ນກໍ ໄດ້ ໂອ້ ປັບດິນມັນກໍ ໄດ້ແລ້ວ ໄດ້ແລ້ວອະ. ໂດຍ ຟັງໄດ້ຍິນເພິ່ນບອກວ່າຊິເຮັດຫຍັງກ່ອນບໍ່ ຍັງບໍ່ຮູ້ ຫຼືວ່າຊິຊື້ເສົາກ່ອນ. ໂອ້ ຄັນໃນໃຈເຮົາເຊີຢູ່ ປັບດິນກ່ອນ. ແມ່ນ ປັບດິນ ປັບດິນກ່ອນແມ່ນບໍ່? ໂດຍ ປັບດິນໝ່ອງໄວ້ ໃຫ້ມັນ ໄວ້ເສົາໄວ້ຫຍັງ ເຮົາເສົາຫຍັງມາໃຫ້ມັນພຽງອີ່ຫຍັງຄັກແນ່ນະ. ໂດຍ ຄືວ່າແນວນັ້ນກ່ອນກໍໄດ້ ເພາະວ່າເຮົາກໍດີໃຈເບິດ. ໂດຍ ຄັນວ່າເຮົາຊື້ເສົາ ໂອ້ ມາຄວັນແທ້ ຫຍັບ ເຮົາຊິປະຢູ່ໃສບັດນີ້. ແລ້ວຈັ່ງວ່ານະ. ໂດຍ ຕົ້ນມົງຕົ້ນໄມ້ແຖວນີ້ກໍໄດ້ເອົາອອກບໍ່ໄດ້ນີ້. ອັນນ່າເສຍເວລາເນາະ ກໍມີແຕ່ຄລິບນີ້ກໍຊິຂໍຈົບ ປິດຄລິບໄວ້ພຽງສ່ຳນີ້ກ່ອນເດີເນາະ ພໍ່ແມ່ພີ່ນ້ອງເນາະ. ທາງບ່າວບຸນຄົງກັບພະເຈົ້າອວຍພອນຄືກັນບໍ່ເຈົ້າກະ? ໂດຍ ຮະ? ເຈົ້າກໍເຂົ້າກໍຄືລາວນີ້ບໍ່? ບໍ່ ບໍ່ ບໍ່. ເຈົ້າ ເພິ່ນເຂົ້າພະອັນນັ້ນບໍ່? ໂດຍ ສາສະໜາຫຍັງກໍ? ສາສະໜາຄຣິດ ສາສະໜາຄຣິດ. ເນາະ ໂດຍ ເຈົ້າສາສະໜາຫຍັງເຈົ້າ? ສາສະໜາຜີ ສາສະໜາຜີ. ໂດຍ ໂອ້ ໂອເຄ ສາສະໜາຄຣິດນີ້ ເພິ່ນແບບວ່າວັນທິດເພິ່ນກໍຊິພັກ. ໂດຍ ແລ້ວກໍແບບວ່າລວມແລ້ວກໍຮ້ອງເພງນັ້ນລະ. ພະເຈົ້າອວຍພອນຕິ. ໂດຍ ແມ່ນ. ໂດຍ ຂ້ອຍເຫັນມື້ວານນີ້ເພິ່ນຈັບໄມ້ເຮັດຫຍັງວະ? ໄປຕາມເພງຫັ້ນນະ ເພິ່ນເຮັດຫຍັງ ເພິ່ນຟ້ອນບໍ່? ເຂົາກໍຮ້ອງເພງ ແລ້ວກໍເຮັດແບບຄືກັບນັກຮ້ອງຫັ້ນແຫຼະ. ຢາກເຮັດແບບໃດ ສະໝັກໃຈເຮົາ. ໂອ້ ເຫັນເພິ່ນຈັບໄມ້ເຮັດໄປຕາມເພງ. ໂດຍ ຈັ່ງຊີ້ນະ. ໂດຍ ເວລາເພິ່ນກິນເຂົ້າກິນນ້ຳເພິ່ນກະແບບວ່າ ອະທິຖານ. ໂອ້ ຕ້ອງອະທິຖານ. ໂດຍ ອະທິຖານ ຂໍອີ່ຫຍັງນີ້ແຫຼະ. ຄືອັນເວລາກິນເຂົ້າໃນເຮືອນກໍອະທິຖານກ່ອນ. ອະທິຖານເບິດ ກ່ອນນອນກໍອະທິຖານ ໄປໃສກໍອະທິຖານ ຂໍໃຫ້ພະເຈົ້າຄຸ້ມຄອງ. ໂອ້ ເຮົານີ້ມີແຕ່ອອກໄປແລ້ວໄດ໋ ຈັບຖົງໄດ້ແລ້ວແມ່ນໄປແລ້ວເດ້. ແມ່ນ ສະບາຍເຮົາເນາະ. ເວລາກິນເຂົ້າກໍຕ້ອງອະທິຖານກ່ອນ ເຮົາ ພະເຈົ້າອວຍພອນຈັ່ງຊີ້ບໍ່? ແບບເຮົາກະຕາມຄວາມເຊື່ອ ເຮົາຢາກຂໍອີ່ຫຍັງ ເຮົາກໍຂໍ ເຮົາກໍບໍ່ຮູ້ເວົ້ານຳແດ່. ໂດຍ ແລ້ວມັນຂຶ້ນຢູ່ກັບສາສະໜາເນາະ. ໂດຍ ຄືເຮົາບັດວັນ ມື້ວັນສິນວັນພະ ເຮົາກໍລົງວັດລົງວາ. ໂດຍ ຄືທາງນ້ອງເພິ່ນນີ້ວ່າວັນທິດກະໄປລວມເນາະ. ໂດຍ ເອົາໄປຢູ່ຂ້າງຮົ່ມພຸ້ນໄປ. ປັບ ສົມມຸດວ່າປັບນີ້ ເຮືອນເຈົ້າຫຼັງນີ້ເດ້ ສະບັດນີ້ ຫຼັງນີ້ ປັບໄດ້ແບບ ເອົາປັບດິນນີ້ແໝ. ອໍ ຍໍ ມາຍໍຊ່ອຍບໍ່? ເຈົ້າຕ້ອງຫາຕັດແລ້ວກໍຍໍໄປໄວ້ໝ່ອງໃດໝ່ອງໜຶ່ງ ເພາະວ່າມັນຕ້ອງໄດ້ ປັບດິນ ປັບດິນ ຕັ້ງເຮືອນມັນຕ້ອງຕັ້ງຢູ່ແຖວກົກຂາມນີ້ມັນຈະງາມ. ແມ່ນບໍ່? ແມ່ນແທ້. ຂ້ອຍຢາກໄດ້ບ່ອນນີ້ຫຼາຍກວ່າ ໃກ້ກົກຂາມນີ້ ຢ້ານຕົ້ນອັນນີ້. ໂອ້ ບໍ່ ມັນກະໄກຢູ່ ນີ້ມັນນີ້ກະຕົກ ດິນເຈົ້າມັນຕົກພຸ້ນ ຄັນເຈົ້າເອົານີ້ມັນບັດນັ້ນໂພດ ເອົາໄວ້ເປັນໜ້າບ້ານບໍ່? ໂດຍ ໝ່ອງເຮັດເປັນເດີ່ນເຮືອນ. ມັນຈຶ່ງຊິງາມກວ້າງ ແລ້ວທາງຫຼັງນີ້ເຮົາກໍເອົາໄວ້ສ່ຳນີ້ ເຫັນບໍ່? ເອົາໄວ້ສ່ຳນີ້ ແລ້ວເຮົາກໍປູກຜັກຕໍ່. ຖືວ່າກວ້າງເຕີບໄດ໋ພີ່ນ້ອງເອີຍ. ໂດຍ 20 ຄູນ 20 ເນາະ. ໂດຍ ແລ້ວກະໃນລາຄາ 15 ລ້ານເນາະ. ໂດຍ ໃນລາຄາ 15 ລ້ານ ຖືວ່າຖືກໄດ໋ພີ່ນ້ອງເອີຍ ໂອເຄເນາະ. ອັນເຮືອນອາເຈືອງ ດິນອາເຈືອງ 12 ຄູນ 15 ບໍ່ ຫຼືອີ່ຫຍັງ 12 ຄູນ 15 ມັນຈັກລ້ານວະ 10 ປາຍລ້ານພຸ້ນນະ 10 ຮະ ແລ້ວມີແຕ່ທຳຄວາມສະອາດ ຕົ້ນມົງຕົ້ນໄມ້ເຈົ້ານີ້ກໍແມ່ນໄດ້ເອົາອອກເບິດແລ້ວນີ້ ຄັນໄດ້ນະ. ໂດຍ ເອົາຕົ້ນໝາກໝີ່ນີ້ເອົາໄວ້ບໍ່? ຕົ້ນໝາກໝີ່ນີ້ຄັນຊິເອົາອອກກໍເອົາອອກ. ຄືເຮົາຊິຢາກກິນ ແຕ່ເຮົາກໍຄັນມີເຮືອນກໍຢາກໄດ້ເຮືອນຫຼາຍກວ່າ. ເນາະ ກົກຂາມນີ້ ກົກຂາມກໍ ກົກຂາມນີ້ກໍເອົາອອກ ເຮັດເປັນເດີ່ນເຮືອນ. ກົກກົງກົກກ້ວຍນີ້ກໍຕັດ ຕັດຖິ້ມ ຖິ້ມແລ້ວລະ ລູກມັນກໍຊິເອົາ ແລ້ວກໍປູກຕໍ່ບ່ອນໃໝ່. ແມ່ນ ເຮົາກໍຊິປູກຕາມແບບແຖວນີ້. ແມ່ນເຈົ້າ ຄັນມື້ໃດເພິ່ນຊິ ຄັນວ່າມີງົບປັບດິນອີ່ຫຍັງມາ ວ່າປັບດິນນີ້ກໍຈະຂຸດໄປໂລດ. ໂດຍ ເພິ່ນປັບແລ້ວ ແລ້ວກໍເຮົາກໍປູກຂ້າງໆນະ ຫຼືວ່າປູກຂ້າງຫຼັງພີ້ກໍໄດ້. ນີ້ເຮົາຊິປູກແບບ ຂ້າງໆນີ້ບໍ່? ໂດຍ ຂ້າງແບບຂ້າງທີ່ດິນນັ້ນນະ ປູກໄວ້ເປັນ ປູກຍາວເລີຍ. ໂດຍ ໂອເຄ. ຄັກຄືກັນ. ໂດຍ. ແຕ່ວ່າຕອນນີ້ທາງທີມງານເພິ່ນທັນໄດ້ແຈ້ງວ່າຈັ່ງໃດ ວ່າຊິເຮັດຫຍັງກ່ອນເນາະ. ໂດຍ. ມີແຕ່ວ່າລໍທາງທີມງານເພິ່ນແຈ້ງພຸ້ນແຫຼະພີ່ນ້ອງເອີຍ. ໂດຍ. ອັນດັບແລກກະ ອັນນັ້ນກະຕັດຕົ້ນມົນຕົ້ນໄມ້ລົງກ່ອນ. ໂດຍ. ມັນຈັ່ງອັນນັ້ນ. ອັນນີ້ ທາງແຕ່ເຊົ້າພຸ້ນບໍ່? ຮະ? ທາງແຕ່ເຊົ້າພຸ້ນບໍ່ປ້າ? ໂດຍ ທາງມາແຕ່ເຊົ້າ ແຕ່ວ່າເຮົາຊິກວາດອັນນີ້ ເຮົາຊິເອົາໄມ້ນີ້ກວາດບໍ່ໄດ້. ບໍ່ໄດ້ດອກ ຕ້ອງໃຊ້ເຫຼັກອັນນັ້ນກວາດ. ໂດຍ. ດຶງຂາດເລີຍ. ເພາະທາງບ່າວຈັນບອກວ່າຊິຊື້ໃຫ້ເຫຼັກໂຕຍູ້ແບບນີ້. ອໍ ອັນທີ່ເຮົາດຶງມາຫັ້ນບໍ່? ໂຕນັ້ນ ດຽວເພິ່ນຊື້ມາໃຫ້. ໂດຍ. ຕົ້ນຫວາຍຕົ້ນຫຍັງກໍໄດ້ອອກເບິດແລ້ວ ໂພດອີ່ຫຍັງກໍໄດ້ດັນ ດັນອອກເບິດ ເບິດເລີຍເດ້. ໂດຍ. ໂຕໂພດນັ້ນກໍຢາກເຮັດເປັນເດີ່ນເລີຍ. ແມ່ນ ເຮັດເປັນເດີ່ນ ເຮັດໜ້າບ້ານໄດ້ເດ້. ໃຫ້ມັນງາມໆ. ເຮັດງາມໆ ມັນດູແລເອົາແລ້ວຂອງເຈົ້າຂອງບັດນີ້. ໂດຍ. ມັນເປັນຊື່ເຈົ້າແລ້ວເດ້ບັດນີ້. ໂດຍ. ຮັກສາເອົາ. ໂດຍ. ໃຜຊິມາຕູ້ມາຊິງເອົາກໍບໍ່ໄດ້ແລ້ວບັດນີ້. ບໍ່ໄດ້ແລ້ວ ເປັນຂອງເຮົາ. ເພາະວ່າເປັນຊື່ເຈົ້າໂດຍສະເພາະເລີຍເດ້. ໂດຍ. ຕອນຈົດນະເປັນຊື່ເຈົ້າ ແຕ່ວ່າ ໂດຍ ເປັນຊື່ຂ້ອຍ ເປັນຊື່ເຈົ້າເດ້. ສົມມຸດວ່າສິດຂຶ້ນຢູ່ກັບເຈົ້າໄດ້ເດ້. ໂດຍ. ຄັນສົມມຸດວ່າເຈົ້າຢາກໃຫ້ໃຜຢູ່ກໍໄດ້ ບໍ່ໃຫ້ໃຜຢູ່ກໍໄດ້ບັດນີ້. ໂດຍ. ກໍຄືຊິບໍ່ມີໃຜດອກ ເພາະວ່າດິນດອນອັນນີ້ກໍມີແຕ່ຊ່ຳນີ້ ບໍ່ມີໃຜມາຕັ້ງເຮືອນດອກ. ເອົ້າ ບໍ່ແນ່ໃດ໋ ເພື່ອອະນາຄົດລູກຫຼານ ລູກເຈົ້າຫຼານເຈົ້າເດ້ຊະບັດນີ້. ກໍໃຫ້ລະຫວາ. ອະນາຄົດເດ້ ອາດຊິເຕັມ ອາດຈະເປັນແບບວ່າລູກຂອງນ້ອງເຈົ້າ. ໂດຍ ອາດຊິເປັນນ້ອງຂ້ອຍແຫຼະ ເພື່ອວ່າຄອບຄົວຂຶ້ນມາແລ້ວກໍ ນ້ອງເຈົ້າ. ໂດຍ. ສິດເຈົ້າ ເຈົ້າຢາກແບ່ງໃຫ້ນ້ອງຢູ່ກໍໄດ້ ຫຼືວ່າເຈົ້າບໍ່ຢາກໃຫ້ຢູ່ກໍໄດ້. ໂດຍ. ເພາະວ່າດິນຕອນນີ້ມັນເປັນຊື່ຂອງເຈົ້າເດ້. ໂດຍ. ທາງຜູ້ໃຫຍ່ເພິ່ນຊື້ໃຫ້ເຈົ້າ. ໂດຍ. ຄືສົມມຸດ ກະຄືອ້າຍເວົ້າຫັ້ນແຫຼະ ເຈົ້າບໍ່ຢາກໃຫ້ໃຜຢູ່ ເຈົ້າຢາກຢູ່ຜູ້ດຽວກໍໄດ້ ເຮືອນ ໂດຍ ເຈົ້າຊື້ດິນຈຸດນີ້ ຂ້ອຍຊື້ແລ້ວ ຂ້ອຍຢາກໃຫ້ຜູ້ນັ້ນຢູ່ ຜູ້ນີ້ຢູ່ ກະຄືເຮືອນຫຼັງນັ້ນ. ໂດຍ. ຢ່າງເຊັ່ນວ່າ ເຈົ້າແທກໄປມັນຕົກໝ່ອງ ໄອ້ແທກໄປແລ້ວມັນຕົກຢູ່ໝ່ອງອັນຕາລາງເຮືອນລາວ. ໂດຍ. ເຮົາຢາກໃຫ້ລາວຍ້າຍອອກກໍໄດ້ຫັ້ນນະ. ໂດຍ. ສົມມຸດເດີ ນີ້ເດີ ບໍ່ແມ່ນວ່າໃຫ້ຍ້າຍອອກນະ ສົມມຸດ ຫຼືວ່າເຈົ້າ ເຮົາຊິປັບດິນຢູ່ຊ່ຳນີ້ແຫຼະ. ໂດຍ. ເຈົ້າກໍຢູ່ໄປໂລດນະ ກະ ໂດຍ. ສຸດແຕ່ເຈົ້າ ເພາະວ່າອັນນັ້ນເປັນທາງອ້າຍເຈົ້າບໍ່? ເປັນນ້າບ່າວ ເປັນນ້າບ່າວເນາະ. ນ້ອງຂອງແມ່. ອໍ ເປັນນ້ອງຂອງແມ່. ໂດຍ. ກໍຖືວ່າເຈົ້າກໍຢູ່ອາໄສກັບເພິ່ນຢູ່ເນາະ. ໂດຍ. ເພິ່ນກໍດີນຳເຮົາເນາະ. ໂດຍ. ກະມັນເລັກໆນ້ອຍໆ ກໍເຮົາກໍໃຫ້ເພິ່ນຢູ່. ນອກຈາກວ່າເພິ່ນມີເງິນມີຄຳ ເພິ່ນຢາກປຸກເຮືອນປຸກຊານ ແລ້ວກະ ຄັນສົມມຸດວ່າເພິ່ນຢາກປຸກ ກະໃຫ້ເພິ່ນຫຍັບໃຫ້ບິດເລີຍຫັ້ນນະ. ໂດຍ. ໃຫ້ເພິ່ນຫຍັບໃຫ້ບິດ ໂດຍ ຈາກແດນຂອງເຮົາເລີຍຫັ້ນນະ. ໂດຍ. ກະບໍ່ແມ່ນວ່າເວົ້າແບບວ່າໃຫ້ຮ້າຍໃຫ້ຄຽດກັນຫັ້ນນະ. ໂດຍ. ໃຫ້ຫຍັບແບບໂດຍດີຫັ້ນນະ. ໂດຍ. ກໍປະມານນັ້ນແຫຼະ. ໂດຍ. ຕໍ່ໄປອະນາຄົດເດ້ ຄືເຮືອນນະ ເຮືອນລາວກໍຫຼັງນ້ອຍໆ ຊິຫັກແຫຼະເນາະ ເຮືອນລາວກໍ. ໂດຍ ຄືກັນກັບເຮືອນຂ້ອຍ. ໂດຍ. ເອົາ ກະເລື່ອງເຮືອນເລື່ອງຊານກໍລໍລຸ້ນກັນເບິ່ງອີກເທື່ອໜຶ່ງເນາະ. ໂດຍ. ສຳລັບທາງນ້ອງປັອບເນາະ. ໂດຍ. ພີ່ນ້ອງກະຍັງບໍ່ທັນໄດ້ມີຜູ້ໃດມາແຈ້ງຂ່າວດີເລື່ອງເຮືອນເນາະ. ໂດຍ. ແຕ່ວ່າຕອນນີ້ດິນໄດ້ແລ້ວພີ່ນ້ອງເອີຍ. ໄດ້ແລ້ວ. ດິນໄດ້ແລ້ວ. ໂດຍ. ແລ້ວກໍນ້ຳນີ້ກໍຍັງເນາະ. ຍັງ. ນ້ຳນີ້ກໍຍັງພີ່ນ້ອງເອີຍ. ໂດຍ ຍັງ. ເຈົ້າເວົ້າຕອນນັ້ນວ່າເຈາະນ້ຳນະ 6 ລ້ານບໍ່? ໂດຍ. ມັນໄດ້ແທ້ບໍ່ 6 ລ້ານ? ໄດ້ ແຕ່ວ່າດຽວນີ້ໄດ້ປະມານ 5-7 ລ້ານບໍ່. ໂອ້ ເພິ່ນໃສ່ໄດໃສ່ຫຍັງໃຫ້ຮຽບຮ້ອຍບໍ່? ໂດຍ. ໂອ້ ຄືເຮືອນເຈົ້ານີ້ມັນຕ້ອງມີໄຟເຂົ້າມາກ່ອນເນາະ. ໂດຍ. ຍັງມີນ້ຳໄດນີ້ຖືວ່າ ໂອ້ ຄັກແລ້ວ ເຮົາປູກສວນ ເຮັດສວນຢູ່ນີ້ນະ. ມັກບໍ່ ພວກພາຍປູກພາຍຫຍັງນີ້ເຈົ້າ? ມັກ. ມັກເນາະ. ໂດຍ. ນີ້ຢູ່ແຖວນ້ຳຫ້ວຍກໍມີດິນຂ້ອຍ. ເພາະວ່າຂ້ອຍມັກເປັນເຮັດສວນແບບນີ້ຕັ້ງແຕ່ນ້ອຍພຸ້ນ. ສ່ຳແມ່ຂ້ອຍຫັ້ນ ແມ່ຂ້ອຍແບບບໍ່ຮູ້ ແບບບໍ່ຄ່ອຍໄປຢູ່ຫັ້ນເຫັນ ແລ້ວຂ້ອຍເປັນມັກໄປຫຼິ້ນຢູ່ຫັ້ນເດ້. ແລ້ວບັດນີ້ມີໝູ່ ເຫັນໝູ່ແລ້ວໄດ້ດິນແບບແຖວນ້ຳຫ້ວຍ ເຂົາຊິເຮັດແບບເຮັດສວນ ແບບເຮົາໄປໝາຍເອົາເລີຍບໍ່? ໂດຍ ເຮັດສວນຜັກ. ແຕ່ກີ້ຫັ້ນບ່ອນຂ້ອຍຍັງບໍ່ມີເຮືອນ ຂ້ອຍຍັງບໍ່ມີສວນຢູ່ຫັ້ນ ຂ້ອຍໄປ ຈະໄປນຳໝູ່ ໄປນຳໝູ່ລະ ແບບດິນຕົວຫັ້ນຍັງບໍ່ມີເຈົ້າຂອງ ຂ້ອຍກະເອົາເຮັດເປັນດິນຂ້ອຍ ແຕ່ຕອນນັ້ນຫັ້ນ ດິນຕົວນັ້ນຍັງບໍ່ງາມ ເລີຍບໍ່ມີຄົນເອົາ. ໂອ້ ແບບມີແຕ່ນ້ຳ ແບບນ້ຳ ແບບຄັນເຮົາແບບນ້ຳມັນເປັນຂີ້ ແບບມັນເປັນແບບໃດ ຂ້ອຍກໍເວົ້າບໍ່ເປັນຄືກັນ. ໂດຍ ນ້ຳຊິຊຶມຕະຫຼອດບ່ອນຫັ້ນ. ໂອ້ ນ້ຳຊຶມຕະຫຼອດ ແລ້ວມັນປູກຫຍັງມັນກໍບໍ່ງາມເນາະ. ໂດຍ ບໍ່ຄ່ອຍງາມ. ແລ້ວບັດນີ້ຫັ້ນ ຂ້ອຍກະເຮັດຄືເກົ່າ ແລ້ວກະເອົາດິນຕົວນັ້ນເປັນຂອງຂ້ອຍ ຈົນຮອດຊຸມື້ນີ້ຫັ້ນ ດິນຕົວນັ້ນຫັ້ນມັນແບບຊິມີແຕ່ແບບດິນແຕ່ທາງອື່ນຖົມມາບ່ອນຫັ້ນ ແລ້ວແບບມັນງາມຂຶ້ນ ມັນງາມບັດນີ້ ງາມຂຶ້ນ ຈົນບາງຄົນແບບເຂົາກໍຊິເອົາແດ່ໜ້ອຍໜຶ່ງ ແຕ່ກໍຂ້ອຍແບບກະບໍ່ໄດ້ເຮັດ ເດືອນນີ້ເຂົາກໍເອົາໜ້ອຍໜຶ່ງ ແຕ່ກໍບໍ່ໄດ້ເວົ້າຫຍັງ ບໍ່ກ້ານຳແດ່. ແບບເຮົາຢາກໄດ້ ແບບຕະກີ້ນະ ເພິ່ນໃຫ້ໝາຍເອົາຂອງໃຜ ໃຜຢາກໄດ້ກໍໝາຍເອົາບໍ່? ເພາະວ່າແບບ ແມ່ນ ເພິ່ນໝາຍໝົດແລ້ວຂອງເພິ່ນ ແລ້ວເພິ່ນກໍເຮັດສວນໝົດແລ້ວ ເຮັດຮົ້ວໝົດແລ້ວ ແລ້ວກໍມີແຕ່ບ່ອນຫັ້ນ ເພາະນ້ຳມັນຊຶມຕະຫຼອດເລີຍ ບໍ່ມີເຈົ້າຂອງ. ໂດຍ ໂດຍ ແລ້ວຂ້ອຍແບບຢາກໄດ້ ແບບຢາກໄດ້ດິນຄືກັນ ແຕ່ວ່າແຖວຫ້ວຍຫັ້ນມີແຕ່ດິນເຂົາເຈົ້າເບິດ ແລ້ວຂ້ອຍບໍ່ຮູ້ຈັກຊິເອົາມາແຕ່ໃສ ເພາະວ່າແມ່ຂ້ອຍກໍບໍ່ມີ ແມ່ຂ້ອຍກໍບໍ່ຄ່ອຍໄປຢູ່ຫັ້ນ ແຕ່ວ່າຂ້ອຍຫັ້ນມັກໄປອາບນ້ຳຢູ່ຫັ້ນ ແຕ່ກີ້ຫັ້ນ ນ້ຳຫ້ວຍຕອນນັ້ນຫັ້ນ ມັນກະ ຕອນຍັງນ້ອຍເຮົາກໍມັກອາບ ໂດຍ ແບບ ຄັນມີນ້ຳໄຫຼອີ່ຫຍັງນີ້ ຊິບໍ່ອຶດໄດ້ແນວກິນນີ້ເນາະ. ໂດຍ ລາວນ້ອງເພິ່ນມັກປູກພີ່ນ້ອງເອີຍ. ໂດຍ ແຕ່ວ່າຄົນເຂດນີ້ເພິ່ນມັກ ຄິດວ່າເປັນງູ ຮະ ຕື່ນເປັດບໍ່? ໂດຍ ແຕ່ວ່າຄົນແຖວນີ້ເພິ່ນມັກປູກຜັກປູກຫຍັງໄດ໋ພີ່ນ້ອງ ປູກໄປຂາຍເນາະ. ໂດຍ ແຕ່ວ່າຂ້ອຍມັກປູກອັນນັ້ນຫຼາຍກວ່າ ຜັກບົວກັບຜັກຫອມ. ຜັກບົວ ຜັກຫອມ. ໂດຍ ປູກແລ້ວກໍເອົາໄປຂາຍຢູ່ບໍ່? ເຈົ້າກໍເຄີຍເອົາໄປຂາຍຢູ່ບໍ່? ບໍ່ມີ ບໍ່ໄດ້ຫຼາຍ ປູກໄວ້ກິນຊື່ໆ. ໂດຍ ແຕ່ກີ້ເຄີຍໄປຕະຫຼາດເຊົ້າຢູ່ ແຕ່ວ່າບໍ່ໄດ້ຂາຍ ພວກຜັກກາດ ຜັກຫຍັງນີ້ ແຕ່ເຮົາຊິເນັ້ນເປັນຂາຍໜໍ່ໄມ້ ແລ້ວກໍໝາກເຜັດ ໂດຍ ແລ້ວກໍເຮົາຫາຂອງກິນຢູ່ໃນປ່າ. ໂອ້ ເອົາໄປຂາຍ. ໂດຍ ໂດຍ ເອົາກະ ຕອນນີ້ຂາດນ້ຳເນາະ. ໂດຍ ຫຼັກໆນີ້ ຕອນນີ້ກໍນ້ອງໜ້າຈະຢາກໄດ້ນ້ຳຫັ້ນແຫຼະພີ່ນ້ອງເອີຍ. ໂດຍ ນ້ຳເນາະ ແລ້ວກໍເຮືອນນີ້ແຫຼະ ຫຼັກໆເລີຍກໍ ໂຕຫຼັກເລີຍນີ້ກໍເຮືອນເລີຍແຫຼະພີ່ນ້ອງເອີຍ. ໂດຍ ນີ້ແຫຼະຄືຮູ້ແລ້ວ ໝ່ອງພັກໝ່ອງເຊົາເພິ່ນກັນເນາະ. ໂດຍ ຕອນກາງເວັນນີ້ຢູ່ບໍ່ໄດ້ ມັນຮ້ອນ. ມັນຮ້ອນເນາະ. ໂດຍ ຮ້ອນແຮງ. ຂຶ້ນໄປແປັບດຽວກໍຢາກລົງແລ້ວ. ມື້ນີ້ບໍ່ໄດ້ໄປວຽກບໍ່ມື້ນີ້? ບໍ່ໄດ້ໄປ ຈັກໜ້ອຍກໍຊິໄປຊ່ອຍແມ່ຝັງອີ່ຫຍັງກໍບໍ່ຮູ້ ແມ່ບອກວ່າໄປຝັງນຳກັນເດີ. ໄປຝັງ ໄປປູກ ໄປປູກ. ໂດຍ ໂອ້ ໃສໄຮ່ເຈົ້າ ຢູ່ໃສໄຮ່ເຈົ້າ? ໄກບໍ່? ບໍ່ໄກ. ມີທາງທີມງານເຄີຍໄປແລ້ວບໍ່? ໂດຍ ເຄີຍໄປແລ້ວ ແຕ່ວ່າເປັນ ໃຜໄປ? ສວນມັນ ທາງເບົາຊຽງ ແລ້ວກັບເບົາຈັນເຄີຍຫຼ້າ ບໍ່ແມ່ນ ເປັນເຄີຍຫຼ້າ ເຂົາເອີ້ນວ່າແນວໃດ? ເບົາເຜິ້ງເຄີຍຫຼ້າບໍ່? ໂດຍ ເບົາເຜິ້ງເຄີຍຫຼ້າ ເບົາຈັນເຄີຍຫຼ້າ. ໂດຍ ແລ້ວທາງເບົາລີ. ອໍ ເບົາລີກໍໄປບໍ່? ໂດຍ ອໍ ໂອເຄ ໂອເຄ ໄປຊະ ມີແຕ່ວ່າອ້າຍຊິເດີນທາງກັບປະເດີ ມື້ນີ້ເດີ. ໂດຍ ໂດຍ ກໍຂອບໃຈເດີທີ່ເຂົ້າມາຢ້ຽມຢາມ. ໂດຍ ແລ້ວກໍຕ້ອງຂອບໃຈອ້າຍຫຼາຍໆ ຂໍໃຫ້ອ້າຍເດີນທາງປອດໄພ. ໂດຍ ຂໍໃຫ້ອ້າຍປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເດີ. ໂດຍ ຂໍໃຫ້ອ້າຍລ່ຳໆລວຍໆ ເຮັດຫຍັງຈັບຫຍັງກໍຂໍໃຫ້ເປັນເງິນເປັນທອງ ຂໍໃຫ້ພະເຈົ້າອວຍພອນເດີ ຂໍໃຫ້ສົມຄວາມປາດຖະໜາ. ສາທຸເນາະ. ໂດຍ ເດີນທາງກັບກ່ອນ ປະມານ 3-4 ມື້ພຸ້ນແຫຼະ ຊິຂຶ້ນມາໃໝ່. ອ້າວ ອ້າຍຊິເມືອເຮືອນເລີຍບໍ່? ແມ່ນ. ໂດຍ ເດີນທາງປອດໄພເດີ. ໂດຍ ໂດຍ ເມືອດຳນາກ່ອນ ເມືອຢອດເຂົ້າ ເມືອໄຖນາກ່ອນ. ໂດຍ ໂດຍ ໄປຊະພີ່ນ້ອງເອີຍ ສຳລັບຄລິບນີ້ທາງບ່າວໄລກໍຊິໄດ້ຂໍຈົບຄລິບ ປິດຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ພົບເຈີກັນຄລິບໜ້າເນາະ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດທຸກຜູ້ທຸກຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລເນາະ. ສຳລັບຄລິບນີ້ລ່ຳລາເດີພີ່ນ້ອງເດີ ສະບາຍດີ.